ໄດ້ບໍ່? ຈັກໂຕ? ໂອ້ ຕ້ອງຫາຍາກປາ. ໂອ້ໂຫ ຈັບໂຊນີ້ຕິ. ເຂັງອີກ ໄດ້ຫຼາຍບໍ່ປາ? ອີຫຍັງ ຫົວອາຫານເຫ່ຍ. ເອີ ມັນເອົາງ່າຍຕາຍແທ້ວະ. ເອົາປາແບບງ່າຍໆ ພີ່ນ້ອງ. ໂອ້ໂຫ ເລືອກ ບໍ່ໄດ້ຫາຍາກເລີຍ. ເມນູອະ ເມນູມື້ແລງ. ໂອ້ ມີແຕ່ໂຕນ້ອຍ. ເຮີ້ຍ ໂອ້ໂຫ ຍົກໂຊແດ່ ຍົກໂຊແດ່. ໃສ່ ໂອ້ ພີ່ນ້ອງ ໄດ້ຫຼາຍດີ. ດູ ເບິ່ງ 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 ພຸ້ນ ຄົບທຸກປາບາດນີ້ ເຕັມຖົງເລີຍ. ລ້ຽງແລ້ວກະເອົາຂຶ້ນເຮັດກິນແລງ. ໂອ້ ຫຼາຍໂຕພີ່ນ້ອງ. ໂນ່ນໆໆ ມີປາດຸກ ປາປາກ. ໂອ້ໂຫ ໂຕໃຫຍ່ອີ່ຫຼີ ປາດຸກ. ນີ້ໆໆໆ ເບິ່ງເອົາ ລ້ຽງໄວ້ກຳລັງເອົາໄດ້ກິນມື້ນີ້. ໂອ້ ເພິ່ນມາເອງເລີຍມື້ນີ້ ຈັດເຕັມເພິ່ນວ່າ. ບໍ່ຂັງໄປບໍ່? ເອົາໃສ່ນ້ຳບໍ່? ໃສ່ນ້ຳຕິ. ເອີ ໃສ່ນ້ຳມາເດີກ່ອນ. ກຸ້ມຫຼາຍມື້ເຕີບ. ສຽບຈັ່ງຊີ້ກໍໄດ້ຕິ. ບໍ່ໂດດດອກ ໜອງນ້ອຍໆກໍພໍໄດ້ກິນຢູ່. ເອົາແນວນັ້ນບໍ່? ມັດແນວນັ້ນບໍ່? ດຽວມື້ແລງເບິ່ງຕໍ່. ປະຕິບັດການໃສ່ເບັດເອົາປາຄໍໃຫຍ່. ວ່າບໍ່ມີຫັກດອກ. ໂອ້ຍ ບໍ່ຫັກດອກນະ. ໂອ້ຍ ໃສ່ແນວໃດອັນນະ? ໂປະແນວນັ້ນລະບໍ່? ອຸ້ຍ ປະຕິບັດການ ມັນຄືເຫຍື່ອ ລໍ ເຫຍື່ອກໍຄືເອົາປາເຂັງສຽບເບັດ ແລ້ວກໍລໍ ບໍ່ຮູ້ວ່າຊິມາກິນຫຼືບໍ່. ແລ້ວເວລາກໍຜ່ານໄປ ມັນກໍກາຍມາເປັນແບບນີ້ ປີ້ງເຫຼືອງ ເອົາ ເປັນຕາແຊບອີ່ຫຼີ. ດຽວເຈີກັບ ກິນກັບ ຕຽມຕຳໝາກຫຸ່ງໄດ້ແລ້ວ. ອາຫານເຮົາກໍເສີບ ສອງເມນູ ຕຽມກິນ. ແລ້ວກໍເຖິງເວລາກິນ ດູພີ່ນ້ອງ ຍຸບກັບຕຳຫຸ່ງ ມັນຈະເປັນແບບ ມັນຊິມາຖ່າຍບໍ່? ແຊບອີ່ຫຼີ ປາດຸກຮ້ອນໆ. ຫາມັນບໍ່ໄດ້ກິນຕຳບັກຫຸ່ງໂດນ. ດູ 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 ພີ່ນ້ອງ. ກິນເຂົ້າ ມາ ເຂົ້າມາ.